ໃສ່ຂ່າ ຕະໄຄ ໃບມະກູດແລ້ວ ເຮົາກໍຊິມາປຸງເນາະທຸກຄົນ. ອັນນີ້ເກືອເນາະ ໃສ່ລົງໄປ ຕາມດ້ວຍລົດດີ. ອັນນີ້ລົດດີເດີ. ສ່ວນອັນນີ້ຈະເປັນຜົງຊູລົດເນາະ. ເຮົາໃສ່ສົ້ມຫຼາຍໆ ນ້ຳຈະໄດ້ສົ້ມໆ ຕົ້ມປາ. ອັນນີ້ເປັນປາຕະພຽນເນາະ ເຮົາຊິລາບ ສ່ວນກະດູກເຮົາຊິມາຕົ້ມ ຫົວປາຕະພຽນ. ໃສ່ນ້ຳຫຼາຍແດ່ ເພາະວ່າຊິເອົານ້ຳໄປໃສ່ລາບໜຽວເຮົາ. ນີ້ ລະຫວ່າງລໍຕົ້ມປາ ເຮົາກໍຊິມາຫັ່ນຕົ້ນຫອມເນາະ ມີຫອມເປ ຫອມບົ່ວ ໃບສະລະແໜ່ ແລ້ວກະຕົ້ນຜັກຊີເນາະ. ຫັ່ນແນວໃສ່ລາບ. ສ່ວນອັນຊີ້ນປາເຮົາສັບໄວ້ແຕ່ມື້ວານຫັ້ນເນາະ ແລ້ວເຮົາກໍຊິໄປຕຳຢ່າງດຽວ. ເຮົາຕຽມໄວ້ຊີ້ ຜັກຫອມ. ຫັ່ນຫອມແດງພ້ອມ ໃສ່ຫອມແດງ ໃສ່ຫອມຫອມ. ລາບປາຕ້ອງຂາດຂ່າບໍ່ໄດ້ເນາະ ມັນເປັນຂ່າອ່ອນ. ສັບໆໆ. ທະແດນ ມາເບິ່ງຕົ້ມປາເຮົານີ້ສຸກແລ້ວ. ນີ້ ປາຕະພຽນ ໂຕບັກໃຫຍ່ນີ້. ເຮົາກໍຊິຕັກເອົາແຕ່ນ້ຳເອົາໄວ້ໃສ່ລາບປານະ ພັກນ້ຳໃຫ້ເຢັນ. ຕັກເອົານ້ຳກ່ອນ. ໃສ່ລາບໜຽວຕ້ອງເອົານ້ຳຕົ້ມປາເຢັນ ໃຫ້ມັນເຢັນກ່ອນເນາະ ເອົາໄປໃສ່ໄດ້. ນີ້ ໂລຍໜ້າດ້ວຍຜັກຫອມ ຕົ້ນຫອມຜັກຊີນີ້ ໃສ່ລົງໄປເຍີະໆ. ຕົ້ມປາເຮົາສຸກແລ້ວ ເຮົາກໍປິດແກັສໄດ້ເລີຍນະ. ດຽວເຮົາມາປຸງນ້ຳຕົ້ມໄວ້ເນາະ ນີ້ແປ້ງນົວ ປຸງໄວ້ເລີຍ ເວລາໄປໃສ່ປາເຮົາກໍບໍ່ຕ້ອງປຸງເພີ່ມ. ໃສ່ແປ້ງນົວ ນ້ຳປາແດກພໍ ສ່ວນເກືອເອົາໃສ່ໃນເນື້ອປາ ມັນຈະໄດ້ແບບເດ້ງໆ ເວລາເຮົາໄປຕຳ. ນີ້ນ້ຳປາແດກໃສ່ລົງໄປ ປາແດກຊອດ ປະມານສອງຊ້ອນ ສາມຊ້ອນ ໃສ່ຫຼາຍກໍເຄັມ. ແລ້ວກໍພັກນ້ຳຕົ້ມໃຫ້ເຢັນເນາະ ແລ້ວຄ່ອຍເອົາໄປໃສ່ຕອນເຮົາຕຳປາ. ລະຫວ່າງລໍນ້ຳອັນຕົ້ມເຮົາເຢັນ ເຮົາກໍຊິມາຕຳຊີ້ນປາເຮົາເນາະ. ອັນນີ້ເຮົາພັກອຸ່ນແລ້ວ ຕຳດ້ວຍເກືອ. ເກືອນີ້ຕ້ອງໃສ່ຕອນເຮົາຕຳເນາະ ມັນຈະໄດ້ເດ້ງໆ ນຸ້ມໆ. ໃສ່ໄປຈັກໜ້ອຍເນາະ ຢ່າໃສ່ຫຼາຍເດ້ເຄັມ. ໃສ່ແບບໃຫ້ເນື້ອມັນເດ້ງ. ເຮົາກໍຄ່ອຍຕະລ່ອມຕະລ່ອມຕຳໄປເລື້ອຍໆ ຈົນກວ່າລໍນ້ຳຕົ້ມເຮົາເຢັນເນາະ. ຖ້າໃສ່ຕອນຮ້ອນໆ ແລ້ວປາມັນຊິສຸກກ່ອນ. ນີ້ເນື້ອປາເຮົາເລີ່ມໜຽວເລີ່ມແໜ້ນແລ້ວ ດຽວຊິຄ່ອຍເອົານ້ຳຕົ້ມເຮົາລົງເນາະ. ນ້ຳຕົ້ມເຮົາເລີ່ມເຢັນແລ້ວ ເອົາໃສ່ເທື່ອລະໜ້ອຍ ເທື່ອລະໜ້ອຍ ຄ່ອຍໆຕຳ ຄ່ອຍໆຍວກໄປ. ຕະລ່ອມຕະລ່ອມ. ໃສ່ນ້ຳຕົ້ມແລ້ວກໍຕຳ ຄ່ອຍໆຕຳ ຖ້າມັນໜຽວແລ້ວກໍໃສ່ເພີ່ມອີກ.ນີ້ ລາບປາເຮົາໄດ້ທີ່ເນາະ ໜຽວຄັກ. ນີ້ ຕະລ່ອມຕະລ່ອມຈົນກວ່າມັນໜຽວ. ປານີ້ກ່ອນເອົາມາພັກຕ້ອງເອົາໜັງມັນອອກກ່ອນເນາະ. ສະນັ້ນ ຖ້າບໍ່ເອົາໜັງອອກນີ້ພັກບໍ່ແຫຼກນະ. ແລ້ວກະມາປຸງ ໃສ່ພິກປົ່ນ ແລ້ວກະເຂົ້າຂົ້ວ ຕົ້ນຫອມທີ່ເຮົາຫັ່ນໄວ້ກໍແລ້ວເນາະ ເພາະວ່າເຮົາປຸງເຄື່ອງປຸງຮຽບຮ້ອຍແລ້ວ. ໃສ່ພິກປົ່ນລົງໄປ ຄຸກໆໃຫ້ມັນເຂົ້າກັນ. ໜຽວຄັກ ເປັນຕາແຊບ. ຕາມດ້ວຍເຂົ້າຂົ້ວ ເຂົ້າຂົ້ວໃສ່ເຍີະໆ ຫອມດີ. ກະຕົ້ນຫອມກັບຂ່າ ຫອມແດງທີ່ເຮົາຫັ່ນໄວ້ເນາະ ເຮົາໃສ່ເຄິ່ງໜຶ່ງ ອີກເຄິ່ງໜຶ່ງເອົາໃສ່ຕອນເຮົາຂົ້ວສຸກແລ້ວ. ຖ້າໃສ່ຫຼາຍແລ້ວເອົາໄປຂົ້ວແລ້ວມັນບໍ່ໜຽວເນາະ. ໃສ່ເຄິ່ງໜຶ່ງໄປກ່ອນ. ໂອ້ ໜ້າກິນຂະໜາດ. ເຮົາກໍຕະລ່ອມຕະລ່ອມມັນເຂົ້າກັນ ແລ້ວກໍເອົາໄປຂົ້ວບາດນີ້. ນີ້ ຫອມ ຫອມເຂົ້າຂົ້ວແຮງຕົວນີ້. ແລ້ວແລ້ວເນາະ ລາບໜຽວປາຕະພຽນຂອງເຮົາ ເອົາໄປຂົ້ວບາດນີ້. ນີ້ເຮົາຕັ້ງໝໍ້ຮຽບຮ້ອຍເນາະ ເພາະວ່າເອົາໃສ່ນ້ຳຕົ້ມ. ວລາຂົ້ວມັນຈະບໍ່ຕິດໝໍ້. ຕັກຊີ້ນປາເຮົາລົງ. ໜຽວຄັກປາ ໂອ້ ແຊບ. ເລີ່ມສຸກເຮົາກໍປີ້ນລົງເນາະ. ຕົວນີ້ຫອມໆ. ປາດ ເປັນງາມອີ່ຫຼີ. ໃສ່ໃບຕອງໝົກແຮງຫອມ ແຕ່ເຮົາບໍ່ມີເນາະ ເຮົາກໍຂົ້ວເອົາ. ຂ້ອຍຊິບໍ່ໄດ້ກິນດິບເນາະ ແຕ່ຜູ້ໃດມັກກິນດິບກໍເອົາໄປຕ້ວຍກິນກັບເຂົ້າໜຽວຮ້ອນໆໄດ້ເລີຍເນາະ. ຂ້ອຍຈະເອົາມາຂົ້ວ. ເປັນຕາແຊບ. ເອົາ ສ່ວນຜັກຫອມເຮົາກໍໂຮຍໃສ່ເລີຍ. ໜ້າຕາ ຕົວນີ້ຫອມສຸດໆໄປເລີຍ. ຕ້ອງຄ່ອຍໆຄົນນະ ເພາະວ່າມັນຊິໄໝ້ໝໍ້. ເຮົານ້ຳເຮົາບໍ່ໄດ້ໃສ່ຫຼາຍ. ຄົນຈົນກວ່າປາເຮົາຊິສຸກ. ດຽວເທນ້ຳຕົ້ມລົງຈັກໜ້ອຍເນາະ ເພາະວ່ານ້ຳມັນແຫ້ງໄວ. ໃສ່ອີກ. ຖ້າບໍ່ໃສ່ນ້ຳຕົ້ມມັນຊິໄໝ້ກ່ອນສຸກ. ຕອນນີ້ສຸກຮຽບຮ້ອຍແລ້ວເນາະ. ຫອມ ໜ້າກິນສຸດໆ. ເນື້ອປາຕະພຽນນີ້ກໍແຊບຄືກັນກັບຊີ້ນປານິນຄືກັນ. ຕອນວັນອາທິດນີ້ລາບປານິນນະ ແຕ່ວ່າເຮົາບໍ່ໄດ້ຖ່າຍຄລິບ. ລາບປາຕະພຽນ ໂອ້ ຫຼາຍ ຕອນແລກໜ້ອຍດຽວ ເຮັດແລ້ວບັກຫຼາຍນະ. ຮຽບຮ້ອຍ ມາເດີ ມາກິນເຂົ້ານຳກັນແຊບໆ. ນີ້ ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ. ມັກບໍ່ແບບນີ້? ຫອມຫວນ. ຊິລາລະລືມມາເບິ່ງ ອັນນີ້ຕົ້ມ ອັນນີ້ລາບ ແລ້ວກໍຜັກກິນນຳເນາະ ມີລວກຜັກກະເດົາ ແລ້ວກໍຜັກກາດນ້ອຍ ໝາກບວບ ນີ້ຜັກກາດ ພໍດີກິນໜ້ອຍໆເລີຍ ກິນກັບລາບນີ້ແຊບປານຫຍັງ. ຈົບອີ່ຫຼີລະບັດນີ້ ໃຫ້ເບິ່ງສຸດທ້າຍ.